າພົບພໍ້ກັບສາວພູເພັດອີກແລ້ວເນາະ ໃນວິຊາພາສາລາວເນາະ ພໍ່ຫຼ້າເນາະ. ກ່ອນເຮົາຈະໄປເຂົ້າບົດຮຽນ ສາວພູມີດອກຫຍັງເນາະ ມາໃຫ້ພວກຫຼານເບິ່ງ. ນີ້ແມ່ນດອກໄມ້ແມ່ນບໍ່ພວກຫຼານ? ເຫັນບໍ່? ນີ້ມີຫຼາຍຊະນິດແມ່ນບໍ່? ຍາມນີ້ແມ່ນເປັນຍາມຂອງດອກໄມ້ບານແມ່ນບໍ່ພວກຫຼານເນາະ? ຍາມຂອງດອກໄມ້ແມ່ນບໍ່? ຢູ່ບ້ານຢູ່ເຮືອນ ຫຼືວ່າຕາມຖະໜົນຫົນທາງ ຈະມີຫຼາຍທີ່ວ່າມັນເປັນດອກມາບັກຫຼາຍໆ ແມ່ນບໍ່ພວກຫຼານເນາະ? ເວລາເຮົາເຫັນລະມັນກໍງາມໃນສາຍຕາເຮົາແມ່ນບໍ່? ຢູ່ບ້ານຢູ່ເຮືອນພວກຫຼານອາດຊິມີຫຼາຍກວ່າສາວຄູເອົາມາໃຫ້ເບິ່ງແມ່ນບໍ່? ເພາະວ່າສາວຄູນະບໍ່ໄດ້ໄປປ່າເນາະ ເພາະວ່າມັນໄກຫຼາຍ ສາວຄູກໍເລີຍເອົາມາສີ່ຫ້າຢ່າງໃຫ້ພວກຫຼານເບິ່ງເປັນຕົວຢ່າງເນາະ ແລ້ວໃຫ້ພວກຫຼານເມືອເບິ່ງຢູ່ເຮືອນພວກຫຼານຕື່ມເນາະ. ແລ້ວນີ້ແມ່ນດອກພຸດເນາະ ພວກຫຼານເນາະ ດອກພຸດໄວ້ບູຊາກໍໄດ້ແມ່ນບໍ່? ເຮັດໝາກເບັງກໍໄດ້. ນີ້ແມ່ນດອກຜາງ ກໍສາມາດເອົາໄປວັດເນາະ ໄປບູຊາກໍໄດ້ເນາະ. ແລ້ວນີ້ແມ່ນຕົ້ນດອກຈຳປາ ພວກຫຼານ ດອກຈຳປານີ້ແມ່ນເນາະ ປະຈຳຊາດຂອງລາວເຮົາໂລດໄດ໋ເນາະ. ນີ້ແມ່ນເປັນສີຍາວໆ ສີເຫຼືອງ ນີ້ແມ່ນດອກຫຍັງເນາະ? ແມ່ນດອກຄູນເນາະ ພວກຫຼານເນາະ. ແລ້ວມື້ນີ້ສາວຄູຈະພາພວກຫຼານມາຮຽນກ່ຽວກັບເນາະ ພາສາລາວບົດທີ 58 ຍາມດອກໄມ້ບານ ພວກຫຼານເນາະ. ແລ້ວມາເບິ່ງທາງຂ້າງນີ້ເນາະ ທາງຂ້າງສາວຄູນີ້ແມ່ນບໍ່? ຢູ່ຕໍ່ໜ້າໂຮງຮຽນເຮົານີ້ແມ່ນດອກຫຍັງເນາະນີ້ເນາະ ຖືວ່າເປັນອຸ່ມໆນີ້ ແລ້ວກໍທາງຂ້າງເຮົາກໍມີຫຼາຍເນາະ ພວກຫຼານເນາະ. ນີ້ແມ່ນເນາະ ດອກໄມ້ທີ່ວ່າມັນບານແລ້ວ ເຫັນບໍ່? ຈະງາມແມ່ນບໍ່? ແລ້ວຕາມຖະໜົນຫົນທາງຈະມີດອກຈຳປາແມ່ນບໍ່? ພວກຫຼານ ຕົ້ນຈຳປາມີຫຼາຍ ແລ້ວກໍດອກຄູນແມ່ນບໍ່? ນອກຈາກນີ້ເນາະ ຢູ່ຕາມແຄມໄຮ່ ຫຼືວ່າທົ່ງໄຮ່ທົ່ງນາ ຢູ່ຕາມປ່າກໍມີດອກຈິກ ຫຼືວ່າດອກຮັງເນາະ ພວກຫຼານເນາະ. ແລ້ວສຳລັບມື້ນີ້ເນາະ ສາວຄູຈະມາໃຫ້ພວກຫຼານເບິ່ງສ່ຳນີ້ ແລ້ວໃຫ້ພວກຫຼານເມືອເບິ່ງຢູ່ເຮືອນຕື່ມ ຫຼືວ່າຢູ່ແຖວໄຮ່ແຖວນາຕື່ມເນາະ ພວກຫຼານເນາະ. ແລ້ວເຮົາຈະມາອ່ານເນື້ອໃນບົດຮຽນນຳກັນເນາະ.